ສ່ຳນີ້ຂ້ອຍເກາະກ້ອຍໂລດສ່ຳນີ້ນະ. ເກາະກ້ອຍດຽວກໍຍັງໄດ້. ບໍ່ຂຶ້ນ ບໍ່ຂຶ້ນ. ເກີບຂາດອີກແລ້ວຈັກໜ່ອຍນີ້ໄດ໋. ເກີບຂ້ອຍຂາດໜຶ່ງເດ້ກີ້ນີ້ນະ. ກຳລັງຊື້ເກີບໃໝ່ເນາະ. ກຳລັງຊື້ເກີບໃໝ່ກີ້ນີ້. ອຸ້ຍ ນ້ອງຍາພາຄືບໍ່ໃຊ່. ອຸ້ຍ ໂອ້ຍ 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 ໂອ້ ມາເອົາອີກຖ້ຽວໜຶ່ງ. ບໍ່ໄດ້ໃຫ້ຫຳ ໃຫ້ຜູ້ໃຫຍ່ແກວ ແກວ. ນີ້ໆ ເອົາໃສ່ຕົວນີ້ ໃຫ້ ບໍ່ ໃຫ້ ຮະ ໃຫ້ເຊັນຍຸ ເອົາໃສ່ອີກ ເອົາໃສ່ອີກ. ແຕ່ວ່າເຈົ້າຊິຍຸ ເອີ ຊິພານີ້ ຮະ ເຮີ້ຍ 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 FC ເພິ່ນຕາລາຍເບິດ ຕາລາຍດອກ. ເອົາ ສະບາຍດີພໍ່ແມ່ພີ່ນ້ອງອີກລອບໜຶ່ງເນາະ. ໂອ້ ບ່າວຈິດ ບ່າວຈິດ ບ່າວສາດີ ປາເນາະ. ໄດ້ຈັກກ້ອນນະບ່າວຈິດ? ເອີ ຫຼາຍຢູ່ເນາະ. ສະບາຍດີນ້ອງສາຍຟ້າ. ສະບາຍດີ. ໂດຍ ບ່າວຈິດເອົາເກົ້າກ້ອນ. ເອົາເກົ້າກ້ອນພຸ້ນ. ໝົດ 10 ຊ້ຳເນາະນີ້. ເອົາໃໝ່ນະ. ໜູໄປເອົາໃໝ່ບໍ່? ໄປເອົາໃໝ່ນະ. ເອົາໜັກເດ້ ຈັບໄວ້ດີໆເດ້ ລະປີ້ນເດ້. ນັ້ນມັນແບບນັ້ນເນາະ ມັນໜັກເດ້ລະ. ເອົາທີລະກ້ອນພຸ້ນລະ. ສອງອັນນະ ໃຫ້ຕ້ອງ ເອົາທີລະກ້ອນເຈົ້າ ນັ້ນເດ້. ເກີບກໍບໍ່ໃສ່ເນາະ. ໂອ້ ຕົວນີ້ຍັງໄງໃຫ້ບ່າວແສນນີ້. ຮະ ສ່ຳນີ້ຂ້ອຍເກາະກ້ອຍໂລດສ່ຳນີ້ນະ. ເກາະກ້ອຍດຽວກໍຍັງໄດ້. ບໍ່ຂຶ້ນ ບໍ່ຂຶ້ນ. ກໍໄດ້ຢູ່ວ່າບໍ່ຂຶ້ນບໍ່? ເອີ ໂອ້ ມັນເປັນດີ ມັນຢ່າງນັ້ນແນ່ເນາະ. ເກີບຂາດອີກແລ້ວຈັກໜ່ອຍນີ້ໄດ໋. ເກີບຂ້ອຍຂາດໜຶ່ງເດ້ກີ້ນີ້ນະ. ກຳລັງຊື້ເກີບໃໝ່ເນາະ. ກຳລັງຊື້ເກີບໃໝ່ກີ້ນີ້. ນ້ອງຍາພາຄືບໍ່ໃສ່ເກີບວະ? ບໍ່ຢ້ານໜາມບໍ່? ບໍ່ມັກໃສ່ເກີບນະເຈົ້ານີ້ເນາະ. ມີເກີບບໍ່? ເບິດເລີຍ. ມີຢູ່ ຜູ້ຈອດໄວ້ເຮືອນລາວຫຼັງນັ້ນ. ເອີ ຂ້ອຍເຫັນຢູ່ ລາວວຽກໃສ່. ອ່ະ ຍູ້ ຍູ້ໄປເລີຍເນາະ. ໃຫ້ເຈົ້ານະ. ເດ້ ຍູ້ໄປເລີຍ ນ້ອງສາຍຟ້າ ຍູ້ໄປເລີຍ. ຂ້ອຍຊິງັດໃຫ້. ບໍ່ ມັນຕະກີ້ມັນຝົນຕົກເດ້. ຝົນຕົກແລ້ວມັນເປັນຂີ້ຕົມ. ເດີ ເອີ ແຊນ ໄປ ໃຊ້ໄປໄດ້ບໍ່? ລອງຊົນຂາກ້ອງໄດ້ ລຶກເລີຍ ລຶບ ເຮີ້ຍ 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 ເຮີ້ຍ. ໂອ້ຍ ຫຼາຍຮຶບ ຫຼາຍຮຶບ ເຍາະເນາະ. ຫຼາຍຮຶບເຕີບນະ ຈັ່ງຊິ ເອີ ຈັ່ງຊິຂຶ້ນໄດ້ນີ້. ພຸ້ນນະ ສວນເພິ່ນກະແປນ ກຳລັງຊິແປນ. ຂາຕົກບົນ ງ່າຍໄດ້ບໍ່? ຕ້ອງລົດພື້ນເນາະ ລົດພື້ນ ລົດພື້ນດິນເນາະ. ເອີ ມັນຈູບຄັກອີ່ຫຼີເນາະ. ໂອ້ ຫຼາຍ ມັນດົນເລີຍເດ້. ໂອ້ຍ ແຕກ ຕ້ອງມີສຽມເດ້. ສຽມຂຸດເອົາໄດ້ ມີສຽມບໍ່ ເນາະ? ບໍ່ຈິດເຫັນບໍ່? ແມ່ນຂ້ອຍບໍ່? ໄດ້ບໍ່? ຕ້ອງ ຕ້ອງເອົາງານນີ້ ລົດພື້ນ. ໂອ້ ແສນແຮງອີ່ຫຼີນີ້. ອໍ ໂທ້ ໂອ້ຍ ຂ້ອຍຍັງວ່າຍ່ອງຢູ່ໃດຂ້ອຍ. ອຸ້ຍ ອຸ້ຍ ໂອ້ຍ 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 ໂອ້ ມາເອົາອີກຖ້ຽວໜຶ່ງ. ບໍ່ໄດ້ໃຫ້ຫຳ ໃຫ້ຜູ້ໃຫຍ່ແກວ ແກວ. ນີ້ໆ ເອົາໃສ່ຕົວນີ້ ໃຫ້ ບໍ່ ໃຫ້ ຮະ ໃຫ້ເຊັນຍຸ ເອົາໃສ່ອີກ ເອົາໃສ່ອີກ. ແຕ່ວ່າເຈົ້າຊິຍຸ ເອີ ຊິພານີ້ ຮະ ແຮງຢູ່ນະ ປູຕົວອັນກະເຕກ. ເອົາ ຈັບກ້ອງໃຫ້ພໍ່ເສນໃຫ້ພວກລະ. ໄປ ຂ້ອຍຊິງັດຢູ່ນີ້ຖ້າເດີ. ເອີ ໃຫ້ເປັນບໍ່ເນາະ? ສາມຂຶ້ນ ເອັບ ໃຫ້ບໍ່? ເອັບ ເຮີ້ຍ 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 ເອີ FC ເພິ່ນຕາລາຍເບິດ ຕາລາຍດອກ. ໂອ້ໂຫ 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 ເອົາລະ ໃຊ້ ໃຊ້ ໃຊ້ນີ້ ໂອ້ ບໍ່ວ່າ ໄດ້ຫຼາຍກ້ອນ ກ້ອນ ຫຼາຍກ້ອນຢູ່ ຮອດ 10 ຮະ ໃຫຍ່ເນາະ ຮອດ 10 ຮອດ 10 ບໍ່? ຄົນມັກໃຫຍ່ໆ ມາຮອດໜ້າ 10 ມັນກະຫຍຸ້ງໄປເອົາໃໝ່ເດ້ ບໍ່ເສຍເລີຍ. ເອີຍ ສີ່ແລ້ວ. ເອີ ສີ່ແລ້ວ ນັບແລ້ວບໍ່? ໂທ້ ສີ່ແລ້ວ ບໍ່ຈິດເອົາໄປ. ເມື່ອຍເຕີບເນາະ. ຫົກກ້ອນ. ເມື່ອຍເຕີບເດ້. ເມື່ອຍດີບໍ່? ເມື່ອຍດີ. ເວດ. ມັນຕ້ອງໄດ້ຂູດດິນອອກອີກເນາະ. ໂອ້ຍ 10 12 ຜູ້ລະໄດ້. ສອງ ໂອ້ ເກັ່ງໆໆ. ໂອ້ ບໍ່ຈິດນະ ຖ່າຍຢູ່ນີ້ເດີ. ເຈົ້າເດ້ ເຈົ້າໄດ້ເທົ່າໃດ? ເກົ້າ. ຢູ່ກໍ ຮະ ໂອ້ຍ ໜາມ ມຶງແນ່ ໜາມນະ. ໂອ້ ລະ ຊິລົບ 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 ຊິລົບ. ອ່ະ ເຈົ້າເອົາ. ຍັງເດ້ບລັອກ ຍັງ ບລັອກຍັງບໍ່ເບິດ. ຮະ ບລັອກຍັງບໍ່ເບິດ. ຢູ່ໝ່ອງໃດຊະ? ຍັງມີອີກຢູ່ບໍ່ນີ້? ເອີ ໂອ້ຍ ແລ້ວຈັ່ງເອົາຕົວນັ້ນນະ. ນີ້ ອຸ້ຍ ງູບໍ່ເຮີ້ຍ. ຫຼາຍເຕີບປານໃດຈັ່ງເອົາ. ເອີ ຍັງເອົາກໍໄດ້ແລ້ວ. ເຈົ້າຖາງຫຍ້າອອກເດີ ບໍ່ໄດ້ເດີ. ເຈົ້າຖາງຫຍ້າອອກ. ຂີ່ໄດ້ບໍ່ເຮີ້ຍເນາະ? ເນາະ ມາຂີ່ຫຼັງວ່າພີ່. ຮຶບ ໂອເຄ. ຜູ້ລະລໍ້ສອງລໍ້ກັນແລ້ວບາດ. ຍັງຫຼາຍບໍ່? ເບິດແລ້ວ ຍັງເຫຼືອໜ້ອຍດຽວ. ເອົາໄວ້ໃຫ້ນ້ອງບຸນທະວີ ເອີຍ ເອົາໄວ້ໃຫ້ນ້ອງສາຍຟ້າຈັດການ. ຮຶບ ສາມຫຼ່ຽມ. ສາມຫຼ່ຽມທອງຄຳບໍ່? ນີ້ວ່າສາມຫຼ່ຽມທອງຄຳ. ບໍ່ໄດ້ ບໍ່ໄດ້ນີ້ເນາະ ມັນມຸດນຳຂີ້ດິນນະ. ນີ້ແຫຼະ ກໍ່ສ້າງລາວມາ ກໍ່ງານເລີຍ. ມັນທັບເນາະ ທັບເລີຍຕິ. ລຽງໄວ້ຕ່ຳໆ ອັນນີ້ກໍໄດ້. ໄດ້ ໄດ້ ໄດ້ບາດນີ້. ໂອເຄ ບາດນີ້. ມີນ້ຳຢູ່ບໍ່? ບໍ່ ກໍມັນອາກາດບໍ່ຮ້ອນໃນມື້ນີ້. ເຂົ້າເບິ່ງແດ່ ເຈົ້າຢ່າຕົວະ ຢ່າຕົວະບໍ່? ອ້າວ ຄືເຮົາເຫັນຢູ່ແຫຼະ. ດຽວຂ້ອຍເຂົ້າໄປເບິ່ງນະ ບໍ່ມີນ້ຳ. ດຽວຂ້ອຍຊິລ້າງມືເດ້ບັດນີ້ ບໍ່ເປັນຫຍັງດອກ. ມີບໍ່ຫ້ອງນ້ຳ? ມັນຕ້ອງຮູ້ໝັ່ນເດ້ ໝັ່ນສູບນ້ຳເດີນ້ອງສາຍຟ້າ. ຈັກໜ້ອຍມາໂລດ ເພິ່ນຢາກເຂົ້າໄປລອງຫ້ອງນ້ຳໂລດ ບໍ່ມີນ້ຳບໍ່ໄດ້ເດ້ເນາະ. ຫ້ອງນ້ຳແຮ່ງບໍ່ມີນ້ຳ. ຢູ່ໃສລະບາດນີ້? ເອົາເງິນເດ້ ເອົາ ເອົາ. ບໍ່ມີຮອດນ້ຳບາດນີ້. ບໍ່ມີນະ ນ້ອງສາຍຟ້າຕົວະຊື່. ເອີ ຕົວະບ່າວເດ້. ໄປໆໆໆ ນ້ອງ ຮຶບ ນ້ອງ ບໍ່ມີບໍ່? ມື້ແລງກໍຫຍຸ້ມນ້ຳເຂົ້າໄປອາບເດີ ມື້ແລງເດີ. ບໍ່ໄດ້ ເພິ່ນຍັງຊິເຮັດບໍ່? ຄັນໄດບໍ່? ໄປ ຢູ່ດິນ. ພໍແລ້ວເອີຍ ເມື່ອຍແລ້ວກະ. ຢາກຫາອັນມວຍ ຢາກມີມວຍ ຢາກມີແຜນໃຫ້ໝູ່ຢູ່ຕະຫຼອດນະ ບໍ່ວ່າຢາກດຶງເວລາໄວ້ ບໍ່ຢາກໃຫ້ໝູ່ໄປເດ້. ພໍ ເອີ ແຜນສູງເນາະ ຢ່າວ່ານີ້. ແມ່ນໆ ແຜນສູງອັນນີ້ນະ ແຜນສູງ ຢາກໃຫ້ຜູ້ຊ່ອຍເພິ່ນນີ້. ຢ່າງນັ້ນມັນທຳ ມັນຊິແຕກເດ້. ເຮັດມັນຊິແຕກ. ມັນຊິແຕກເດ້. ໄປຊະ ເຮົາກໍມີແຕ່ມຸ່ງໜ້າເດີນທາງເດ້ບັດນີ້ເນາະ. ເອີ ມື້ແລງມາ 4 ໂມງເດີ. ເອີ ດຽວມື້ແລງວ່າ ຄັນວ່າມາມັນເລິກກໍຊິບີບແຕກໆໃສ່ເດີ. ຖ້າວ່າມັນບໍ່ເລິກກໍຊິແວ່. ແວ່ແລ້ວ. ເອີ ມາ 6 ໂມງ. ເອົາ ບາງເທື່ອຈະນອນໄດ້ຊະ. ບໍ່ນອນ. ຮະ? ບໍ່ນອນ. ບໍ່ນອນບໍ່? ບໍ່ໄດ້ມາ. ບາງເທື່ອແບບບີບແຕກໆໃສ່ ພໍດີແກໃຊ່ເນາະ. ເຂົ້າປົກໄວ້ໄໝຫຳ ປົກໄວ້ໄໝນີ້ ຊ່ວງໄກ່ຊິມາສັບໄດ້ນີ້. ຕົວມີໄກ່ບໍ່? ເອົາແນວເຕັງໄວ້. ໄວ້ເຕັງຕົວນີ້. ໂອເຄ ມັນບໍ່ປິວບາດນີ້. ປົກໄວ້ເນາະ ໄກ່ກໍມີແຫຼະ. ໄກ່ເຈົ້າເອງນະບໍ່ນ້ອງ? ໂດຍ. ຈັກໂລ ມີຈັກໂລນະ? ບໍ່ຮູ້ ຍັງບໍ່ທັນນັບ ບໍ່ທັນນັບ ຍັງທັນໄດ້ນັບຈັກ. ຈະນອນໃສກິນນີ້? ນອນໃນເຕັນນີ້ບໍ່? ເດ້ ນອນຢູ່ນີ້ ກຸນແຈນີ້. ຊ່າງເພິ່ນກັບເມືອບ້ານເພິ່ນເນາະ. ໄດ້ຍິນສຽງປາ. ແລ້ວເພິ່ນມາໄດ້ບໍ່ໄດ້ຫຳ? ເພິ່ນຂີ່ລົດສາຍທາງມາບໍ່? ໂດຍ. ຂີ່ລົດນຳບໍ່? ໄປຄິດຮອດເມຍແລ້ວນະ ບໍ່ພາໃຫ້ເມຍລາວເມືອບັດນີ້ບໍ່ເດີ. ມື້ນັ້ນວານນີ້ເມຍລາວມານຳ. ບໍ່ ຢ້ານເພິ່ນ ຫຼືວ່າເພິ່ນຖ້າຖາມບໍ່? ເພິ່ນເບິດວຽກເຮັດເນາະ. ລາວມາເຄິ່ງໜຶ່ງ. ມັນເລີ່ມໜາວແລ້ວເດ້. ເບິດວຽກເຮັດແລ້ວລາວເລີຍເມືອ ຈັກຊິເຮັດຫຍັງຕໍ່ແບບນີ້ນະ ຢ້ານເພິ່ນທັນໄດ້ ຖ້າຖາມທາງບໍລີວ່າຫຍັງຊີ້ນະ. ໄດ້ກິນໝູກະທະ ເນາະ. ຈັກເທື່ອແລ້ວ ຈັກເທື່ອແລ້ວກິນໝູກະທະນີ້? ສອງ ສອງເທື່ອແລ້ວ. ແຊບ ແມ່ນຢ່າໄປຈູດຂວດອີກແລ້ວບັດນີ້ນະ ກຸ້ມຂຶ້ນອີກບໍ່ໄດ້ເດ້. ເຈົ້າ ເຈົ້າຢູ່. ບໍ່ ມື້ໜ້າກ່ອນ. ໄປ ມື້ນີ້ໄປ ເຮົາກໍຊິເດີນທາງແລ້ວບັດນີ້ເດີ ບ່າວ ບ່າວເດີນທາງກ່ອນ ເພາະມັນຍັງອີກໄກເດ້ ຍັງບໍ່ໄດ້ເຄິ່ງນຳໄດ້ນີ້ນະ. ຍັງບໍ່ເຄິ່ງ. ຍັງຊິໄປໜ້າຕໍ່ ບໍ່ແລງພຸ້ນແຫຼະ ໄປໜ້າຕໍ່ ໄວກໍຊິປິກໆໃສ່ດອກເດີ. ເອົາ ຄຳເຫັນເຈົ້າຍັງນັ່ງກິນຢູ່ເລີຍ. 6 ໂມງບໍ່? 6 ໂມງບໍ່? ສະບາຍດີປ້າລຸງກ່ອນນະ. ສະບາຍດີ. ໂດຍ. 7 ໂມງກໍຊິຖ້າດອກ. ລາງເທື່ອຊຸມອ້າຍມາເດິກກໍບໍ່ກ້າປຸກເດ້ເນາະ. ນານເທົ່າໃດກໍລໍບໍ່? ກ້າປຸກເດ້ລາງເທື່ອ. ຢ່າລືມເດີ ຢ່າລືມລ້າງເດີ ໝາກອັນແອັບເປິ້ນນະເດີ. ລ້າງຈັ່ງກິນເດີ. ໄປໆ ວ່າຊິໄປປ້າກ່ອນ ເພາະວ່າຍັງອີກໄກເດ້. ຄືວ່າລົດເຈົ້າເອງມາ. ເອົ້າ ຂີ່ໄປນຳກັນແລ້ວ ມັນເຕີມນ້ຳມັນກໍມັນຈັ່ງບໍ່ໄດ້ເຕີມຫຼາຍຄັນ ເພາະວ່າໄປທາງດຽວກັນເດ້ ກໍເລີຍຂີ່ລົດຄັນດຽວກັນໄປ. ໂດຍ ໄປໆໆ ບັດນີ້ເດີ. ບໍ່ມີໝູ່ແລ້ວ ງຽບແລ້ວລະບັດນີ້ເນາະ. ຢ່າລືມເອົາໄປລ້າງນ້ຳເດີ ໝາກແອັບເປິ້ນເດີ ໄປລ້າງຈັ່ງຊິກິນເດີ ພີ່ນ້ອງເອີຍ. ມີປົງມີປູນເນາະ ປະມານນີ້ແຫຼະພີ່ນ້ອງເອີຍ. ເຮືອນຊານຂອງນ້ອງບຸນທະວີ ຫຼືວ່ານ້ອງສາຍຟ້າ. ພວກຜັກບົ້ງເພິ່ນກະງົວບໍ່ມາກິນບຸນີ້ເນາະ ຫຼືຫຼອນໄດ້ຊ່ອຍເລີຍ. ກັບກໍ ເອີຍ ບໍ່ແມ່ນກັບ ໄປວຽກຕໍ່ກ່ອນ ຍັງອີກທາງ ໄລຍະທາງເຮົາຍັງອີກໄກພີ່ນ້ອງເອີຍ. ໂອ້ ເນາະ ຍັງອີກໄກຢູ່ເດີ ໄລຍະທາງ. ບັນຍາກາດລົມໜາວເຢັນສະບາຍມື້ນີ້ເນາະ. ເອົາ ພີ່ນ້ອງເອີຍເນາະ ມີແຕ່ຕອນນີ້ກໍຂຶ້ນມາລົດແລ້ວພີ່ນ້ອງເອີຍ ກຳລັງຊິມຸ່ງໜ້າໄປ ແລະ ນ້ອງລິນດາ. ບ້ານນ້ອງລິນດາເນາະ ບ້ານນ້ອງລິນດາປະ. ມີຂ່າວດີພີ່ນ້ອງ. ເມື່ອກີ້ນີ້ກໍກ້ອງຕັດບໍ່ຮູ້ເມື່ອພີ່ນ້ອງເອີຍເນາະ ມາຕໍ່ກັນອີກ ກຳລັງເດີນທາງໄປ ແລ້ວກໍຊິແວ່ຫາພໍ່ຕູ້ໂຈ້ຍກ່ອນພີ່ນ້ອງເອີຍ. ໂຈ້ຍບໍ່? ມາຫາພໍ່ຕູ້ໂຈ້ຍກ່ອນ. ພໍ່ຕູ້ໂຈ້ຍເພິ່ນກໍມີຂ່າວດີຢູ່ມື້ນີ້. ຂ່າວດີບໍ່ເພິ່ນ? ໂອ້ ບໍ່ໄດ້ຂ່າວດີແຕ່ນ້ອງລິນດາໄດ໋ມື້ນີ້ໄດ໋. ໂອ້ ຂ່າວດີຄືກັນ. ດີແລ້ວຊັ້ນ ດີແລ້ວເນາະ. ໄປແລ້ວມີແຕ່ຮ້າຍມີແຕ່ຄຽດ ໃຜຊິເອົາແບບນັ້ນເນາະ. ອໍ ຫຍັງ? ໂອ້ຍ ຫຍັງອັນນີ້ວະ? ໂຄວິດເນາະ. ແນວອັນວ່າຖ້ວງນ້ຳ ເອີຍ ແນວອັນນັ້ນ ໄມ້ຖູພື້ນກະໂລ. ແມ່ນໃຊ່ບໍ່? ເອີ ແມ່ນຢູ່ ໄມ້ຖູພື້ນກະໂລກິນອີກ. ບໍ່ເປັນຫຍັງບໍ່? ມັນຊິເປັນຫຍັງ ມັນລີດໃສ່ຊື່ ຢາງເນາະ. ເອີ ຢາງເດ້ ມັນເປັນຢາງ. ໂອ້ຍ ເນາະ ໂອ້ຍເນາະ ບໍ່ວິດ ບໍ່ຄືລົດບໍ່ແສນເດ້ເນາະ. ເອີ ລົດບໍ່ແສນກໍຄືກັນນັ້ນແຫຼະ ມັນສະດຸ້ງເນາະ ມັນເດ້ງເດ້ ມັນເປົ່າຂຶ້ນມາແລ້ວມັນປິວເດ້ ມັນຢາງ ມັນບໍ່ແມ່ນກ້ອນຫີນ. ມື້ນີ້ກໍໄປນຳກັນ ອ້າຍມາສີ່ຄົນ ສີ່ຄົນພີ່ນ້ອງເອີຍເນາະ. ສະບາຍດີ ສະບາຍດີ. ໂດຍ ຄຳບໍ່ໄດ້ໄປນຳມື້ນີ້ເນາະ ເປັນໄຂ້ ເປັນໄຂ້ ບໍ່ຄຳເປັນໄຂ້ ໄຂ້ແຕ່ມື້ວານນີ້. ທາງບ່າວຕ້າ ບ່າວຫວຽດກໍກຳລັງອອກມາແຕ່ປ່າແຕ່ດົງພີ່ນ້ອງເອີຍເນາະ. ຄົນປ່າ ກຳລັງອອກມາແຕ່ປ່າແຕ່ດົງ. ບໍ່ເປັນຫຍັງພີ່ນ້ອງເອີຍເນາະ ກັນນະ ກັນນະ ວັນໃດຈັ່ງວ່າກັນໃໝ່. ແຕ່ວ່າເຮົາໝານເດ້ ເຮົານະ ໄປເລື້ອຍຢູ່ເດ້ເຮົານະ. ເລື້ອຍຢູ່ພີ່ນ້ອງເອີຍ ຊ່ວງນີ້ກໍໄດ້ເນາະ. ເລື່ອງເຮືອນເລື່ອງຊານຂອງສາວນວນເພິ່ນກະ ມື້ນີ້ກະເພິ່ນຈັກເພິ່ນຊິໄດ້ເຮັດບໍ່ ຫຼືວ່າຈັ່ງໃດ ບໍ່ແຊນກໍຍັງບໍ່ທັນໄດ້ແຊັດໄປຖາມທາງພໍ່ຊ່າງເພິ່ນຢູ່. ແຕ່ວ່າຄົນເສຍເພິ່ນບໍ່ເຮັດເດ້ບາງເທື່ອເນາະ. ມີເຮືອນດີບ້ານເຂົາບໍ່ຢາກເຮັດໃດ໋. ເອີ ເນາະ ແມ່ນໆ ແຕ່ເກົ່າໃດ໋ ຄັບ ຊົນເຜົ່າເພິ່ນມັນຢາກເປັນແບບນັ້ນ. ເອີ ບ້ານເຮົາກໍຄືກັນໄດ໋ ບໍ່ວຽງ ບ້ານເຮົາຄືກັນໄດ໋. ແຕ່ວ່າບ້ານເຮົາມັນຍັງຢາກດື້ ຍັງຢາກດື້ຢູ່ເນາະ. ແມ່ນ ຍັງດື້ ບ້ານເຮົາຍັງດື້ຢູ່ ບ້ານເຮົານະ. ແມ່ນ ເຮັດແລ້ວກໍແລ້ວ ເຂົາເຈົ້າ ເພາະວ່າເຮົາຍັງເອົາມືເດ້ເນາະ. ບ້ານເພິ່ນນະ ມັນເປັນບ້ານນ້ອຍ. ແມ່ນໆໆ ບ້ານເຮົານະບ້ານໃຫຍ່ ມັນຫຼາຍຄົນຢູ່ ມັນຫຼາຍ ມັນນັ້ນ ບ້ານເຂົາເຈົ້າໄດ້ບອກຜູ້ໜຶ່ງແລ້ວກໍຄືວ່າຢຸດເບິດ. ພໍໄດ້ມາຊ່ອຍວຽກຊ່ອຍງານກັນເນາະ. ບ້ານເຮົາມັນຫຼາຍຄົນ ບ້ານໃຫຍ່ວ່າຊັ້ນຊະເນາະ. ແມ່ນ ເອີ 70 ຫຼັງຄາເຮືອນ ເກັບເງິນປະກັນໄພ ອັນນັ້ນກໍຍັງບໍ່ນະ. ເອີ ເມື່ອວານນີ້ຄືຂ້ອຍຄືຈັ່ງວ່າເຫັນນາຍບ້ານບໍ່? ແມ່ນໆ ແມ່ນບໍ່ນາຍບ້ານນະ? ວ່ານາຍບ້ານກໍຕ້ອງເຮັດເຮືອນແມ່ນບໍ່? ນີ້ກໍການຈັດຕັ້ງເນາະ ການຈັດຕັ້ງລອງນາຍບ້ານເນາະ. ເອີ ກໍຕ້ອງລອງບໍ່? ແມ່ນໆໆ ລອງນາຍບ້ານ. ເພາະວ່ານາຍບ້ານນະ ຜູ້ທີ່ວ່າມາເຮັດເຮືອນໂລດໃດ໋. ນາຍບ້ານ ນາຍບ້ານໂລດໃດ໋ ເອີ ຜູ້ມາເຮັດເຮືອນນະ. ແຕ່ບໍ່ຊັ້ນ ມັນມີນາຍບ້ານສອງຄົນນະ ລອງນາຍບ້ານກັບນາຍບ້ານ. ເອີ ຄືວ່າຜູ້ໜຶ່ງບໍ່ຢູ່ ເພິ່ນກໍຕ້ອງຜູ້ໜຶ່ງເຮັດໃຫ້ເນາະ. ບອກເພິ່ນຢູ່ ບໍ່ຈິດກະບໍ່ມີເງິນແລ້ວວ່າຊັ້ນ ມັນວ່າຂໍອະນຸຍາດນຳ ກະບໍ່ໄດ້ມີເງິນແບບວ່າຊ່ວຍເຫຼືອເບື້ອງຕົ້ນນະ ນີ້ສົ່ງໃນໄທວ່າ. ອໍ ຄືເພິ່ນມາມື້ນັ້ນກະ ເພິ່ນກໍບໍ່ໄດ້ມາເວົ້ານຳບໍ່ແສນເນາະ. ແມ່ນ ເພາະວ່າເພິ່ນບໍ່ເວົ້ານຳບໍ່ຈິດເດ້. ຖ້າເວົ້ານຳບໍ່ແສນກໍບໍ່ໄດ້ມີໃຫ້ດອກ ແຕ່ວ່າ ແມ່ນ ເຮົາກໍ ບໍ່ໄດ້ຮູ້ນຳກັນ ເອີ ບໍ່ໄດ້ຮູ້ນຳກັນເດ້ ແມ່ນ ບໍ່ຮູ້ວ່າເພິ່ນຄຸຍຫຍັງກັນຊີ້ນະ. ເຮົາກໍຖ່າຍວຽກເຮົາຢູ່ມື້ວານນີ້. ແມ່ນ ເພິ່ນວ່າ ອໍ ແບບວ່າຄົນເສຍແລ້ວ ເພິ່ນເວົ້າຈັ່ງໃດກໍເກັບເງິນບໍ່? ເອີ ເວົ້າຂໍອະນຸຍາດນຳ ເງິນຄ່າຫີບຄ່າໂລງນີ້ ມັນບໍ່ພໍ. ອໍ ພໍ ມັນໄດ້ແຕ່ນຳເດັກນຳນ້ອຍໜຶ່ງ ເພິ່ນວ່ານະ. ໂອ້ ຄອບຄົວເຂົາເຈົ້າບໍ່ມີ ຄືເວົ້າແຫຼະ ມັນເປັນກັບອີກຢ່າງກັບໝູ່ບ້ານນ້ອຍແດ່ເນາະ. ແມ່ນໆໆ ບ້ານເຮົານີ້ຂະໜາດຄອບຄົວລະ 30 ພັນນີ້ກໍຍັງວ່າໄດ້ຢູ່ເນາະ. ເອີ ບໍ່ ຄືຮີດໂລງຊຸມື້ນີ້ກໍລາຄາມັນກໍ ໜັກເນາະ ໜັກຢູ່ ໜັກ ລາຄາກໍສູງແດ່ ກໍໄປຕາມເນາະ ຕາມມັນສະພາບເພິ່ນວ່າແຫຼະ ພີ່ນ້ອງເອີຍ ຕາມຍຸກຕາມສະໄໝ ຕ່າງກັນຢູ່ເນາະ. ສະພາບການ ບໍ່ຫຍັງດອກ ເພິ່ນກໍຊິເກັບໆລວມໆກັນຫັ້ນແຫຼະເນາະ. ເອີ ກໍເຮັດຢູ່ໄດ້ຊັ້ນເນາະ ມັນເປັນໄປໄດ້ເດ້. ແບບວ່າເພິ່ນເຫັນເຮົາໄປຊ່ອຍທາງເອື້ອຍນວນ ແລ້ວເພິ່ນຄິດວ່າເຮົາມີເງິນເນາະ ອາດຊິເວົ້າໄປແລ້ວກະ ຄວາມເປັນຈິງເຮົາກໍບໍ່ໄດ້ມີ. ຊີວິດຈິງເຮົາກໍມີພໍໄດ້ໄປແຕ່ລະມື້ນີ້ແຫຼະ. ເອີ ແຕ່ວ່າໃຫ້ຊ່ອຍແບບຊ່ອຍເງິນຊ່ອຍຄຳ ຊ່ອຍເຫຼືອພໍ່ແມ່ພີ່ນ້ອງ ແບບວ່າທຸກຍາກນີ້ກະຊ່ອຍໄດ້ແຕ່ເຫື່ອແຕ່ແຮງເນາະ. ແມ່ນໆ ແຕ່ວ່າເລື່ອງປັດໄຈຫຼາຍສິ່ງຫຼາຍຢ່າງກະ ເຮົາກໍບໍ່ມີພີ່ນ້ອງເອີຍ. ເພາະວ່າສ່ວນຫຼາຍກໍມີທັງຜູ້ຫຼັກຜູ້ໃຫຍ່ເພິ່ນຈັດແຈງໃຫ້ເລື່ອງວຽກເລື່ອງງານນັ້ນນີ້ເນາະ. ເຮົາກໍຈັ່ງໄປໄດ້ແມ່ນບໍ່? ເຮົາກໍຈັ່ງຊ່ອຍໄດ້ເນາະ. ແມ່ນ ມື້ນີ້ກໍເພິ່ນຄືຊິບໍ່ໄດ້ເຮັດດອກຂ້ອຍວ່າ. ເອີ ແມ່ນແລ້ວ ເພິ່ນຂຶ້ນໄປສົ່ງສະການ ສົ່ງສະການມື້ນີ້ແຫຼະ ມື້ນີ້ແຫຼະ ບ້ານມື້ນີ້ໄປໄດ້ອີກດອກມື້ນີ້ເນາະ. ອາດຈະແຫຼະ ເພາະວ່ານັ້ນກໍຜູ້ໃດມື້ອື່ນເພິ່ນຈັ່ງຊິເຮັດ. ແມ່ນ ຍັງບໍ່ໄດ້ລົມຫຍັງກັບຊ່າງເພິ່ນເລີຍມື້ວານນີ້. ເອີ ບໍ່ຮູ້ວ່າຊິຈັ່ງໃດ ກໍສົ່ງກະແສສຽງບອກເພິ່ນຢູ່. ກະແສສຽງບອກເພິ່ນຢູ່ວ່າ ອັນນັ້ນ ໄປນຳກັນພີ່ນ້ອງເອີຍ. ທາງເສັ້ນນີ້ລົດໃຫຍ່ຫຼາຍ ລົດພ່ວງຫຼາຍ ພ່ວງກໍຫຼາຍເດ້ ທາງຂຶ້ນໄປເຊ ເນາະ ແມ່ນ ໆ ທາງຂຶ້ນໄປເຊໂປນ ພີ່ນ້ອງເອີຍເນາະ ທາງຂຶ້ນເຊໂປນ ເມືອງພີນເຊໂປນ ຊາຍແດນຫວຽດນາມ ພາກັນຂຶ້ນໄປຄັ້ງແລກ ໂອ້ຍ ທ່ວງພູຈົນເຈັບຄໍ ພີ່ນ້ອງເອີຍເນາະ ຕື່ນຫູຕື່ນຕາຕິ ຈົນໄດ້ເຂົ້າຖ້ຳກໍດີໃຈ ຂຶ້ນໄປຄັ້ງແລກນີ້ ຄືຂຶ້ນໄປກັບພະອາຈານໄດ໋ ຂຶ້ນໄປຄັ້ງແລກເລີຍນີ້ ແຕ່ວ່າຕອນນີ້ກະພະອາຈານເພິ່ນກະບໍ່ໄດ້ຂ້າມມາຝັ່ງລາວເຮົາປານໃດ ພີ່ນ້ອງເອີຍ ເພາະວ່າເພິ່ນກະວຽກງານຫຼາຍຊ່ວງນີ້ ວຽກຫຼາຍເດ້ຊ່ວງນີ້ ກັບຂ້າມມາກະຄືເວົ້ານັ້ນເນາະ ແຕ່ລະຈຸດແຕ່ລະໝ່ອງກະໄປມາແລ້ວຊີ້ນະ ໝ່ອງໃດກະໄປເບິດແລ້ວ ພີ່ນ້ອງເອີຍ ຕໍ່ໄປຖ້າວ່າຢາກໄປກາບພະອາຈານນີ້ຕ້ອງໄດ້ໄປເອງເດ້ບັດນີ້ ເນາະ ເຮົາຕ້ອງໄດ້ໄປເອງເດ້ບັດນີ້ ຢາກກາບເພິ່ນຢູ່ ພີ່ນ້ອງ ມີແຕ່ຄິດເອົາ ພີ່ນ້ອງ ຊຸມື້ນີ້ ເພາະວ່າເພິ່ນບໍ່ຄ່ອຍໄດ້ຂ້າມມາແລ້ວບັດນີ້ ໂອ້ຍ ມືດຝົນເນາະ ມືດຟ້າມືດຝົນ ມີເປີເຊັນຝົນບໍ່ມື້ນີ້? ວ່າເດີ ຝົນຕົກຈັກ ແຕ່ເກົ່າມັນໝານເດ້ ແຕ່ເກົ່າເຮົາຂຶ້ນໄປທາງນັ້ນ ເນາະ ອີກແລ້ວບໍ່ ອັນນີ້ກໍໄດ້ ເນາະ ແຕ່ເກົ່າມັນຢາກເປັນແທ້ເດ້ ໄປທາງນັ້ນ ກໍຕົກແລ້ວ ຕົກແລ້ວ ມື້ໃດກໍຕົກ ເຮົາໄປມື້ໃດກໍຕົກໄດ້ ຄືນເນາະ ມາຕົກຄືນ ໝານບໍ່ເຊື່ອເນາະ ເຫັນວ່າກໍໄດ້ ໄປມື້ໃດ ໄປມື້ໃດກໍຕົກໄດ້ ແມ່ນໆ ເປັນໃຫ້ບໍ່ຈິດແດ່ ເຫັນວ່າກໍໄດ້ ລ້າງລົດມາຫາກໍໄດ້ບໍ່ຮອດສອງ ໂອ້ ມື້ຄືນນີ້ກໍ ເຊົ້ານີ້ຕື່ນມາກໍໃສ່ຈົວຈົວອີກຂ້ອຍກະ ວ່າກໍໄດ້ ເພາະວ່າຄຳວ່າເອົາມາກໍແມ່ນຊິວ່າຢ້ານຖືກຝົນຕົກຮຳຢູ່ ນ້ອງສາຍຟ້າເຫງົາແລ້ວພີ່ນ້ອງເອີຍເນາະ ມາປະໄດ້ ເພິ່ນບໍ່ຢາກໃຫ້ມານີ້ກໍໄດ້ ຢູ່ຜູ້ດຽວນີ້ ຢູ່ຜູ້ດຽວ ນ້ອງບຸນທະວີເພິ່ນກະໄປຫຼິ້ນນຳໝູ່ພີ່ນ້ອງເອີຍເນາະ ວ່າເດັກນ້ອຍຄືກຳລັງພວມຢາກໄປເນາະ ຢາກໄປຫຼິ້ນໄປ ກຳລັງແບບນັ້ນນຳບໍ່ໄດ້ກັນເນາະ ຊິວ່າຈັ່ງໃດວະ ກຳລັງແບບຢາກຮູ້ຢາກຈັກຢາກເຫັນເນາະ ກຳລັງມ່ວນຊື່ນພີ່ນ້ອງເອີຍ ສ່ຳນີ້ນະ ສ່ຳນ້ອງບຸນທະວີນີ້ເນາະ ໂອ້ ກຳລັງແບບນັ້ນເດ້ນີ້ ລາວຜູ້ນ້ອຍແດ່ເນາະ ລາວຊິບໍ່ຈັກຫຍັງ ມີ FC ຫຼາຍທ່ານເພິ່ນຄອມເມັນມາຫາຢູ່ພີ່ນ້ອງເນາະ ບາງທ່ານກະ ເອົາ ວ່ານ້ອງເພິ່ນຄືບໍ່ຄ່ອຍຢູ່ເຮືອນ ນັ້ນນີ້ນະ ແຕ່ວ່າລ່າສຸດນີ້ກໍເຫັນທາງບໍດີເພິ່ນອອກມາເວົ້າແລ້ວເນາະ ໄດ້ຕິເຕືອນນ້ອງເພິ່ນແລ້ວເນາະ ກໍເພິ່ນກໍຄືຊິຟັງຢູ່ດອກພີ່ນ້ອງເອີຍເນາະ ບາງສິ່ງບາງຢ່າງກໍເຮົາຕ້ອງແນະນຳເພິ່ນນຳຊີ້ນະ ໂອ້ຍ ເດັກນ້ອຍກໍເປັນເລື່ອງທຳມະດາພີ່ນ້ອງເອີຍ ເຮົາກໍຄ່ອຍບອກຄ່ອຍສອນເພິ່ນເອົາຫັ້ນແຫຼະ ເປັນຫຍັງດອກພີ່ນ້ອງເອີຍເນາະ ໄປໃສ ມີແຕ່ຊິຂໍຈົບຄລິບຊະກ່ອນເດີ ບັດນີ້ເດີຫັ້ນເນາະ ອຳລາໄປກ່ອນເດີພີ່ນ້ອງເດີ ຢູ່ດີມີແຮງເບິດສູ່ຜູ້ສູ່ຄົນເນາະ ສະບາຍດີພີ່ນ້ອງເອີຍ ໂດຍ ໂດຍ.